ໂອເຄ ສະບາຍດີ. ມື້ນີ້ເຮົາຈະມາສອນວິທີປະກອບຟອມພາສີ ຫຼືວ່າກອບຂໍ້ມູນພາສີສຳລັບ Google AdSense ສຳລັບຜູ້ໃດທີ່ໃຊ້ຜະລິດຕະພັນຂອງ Google ນະ ບໍ່ວ່າຈະເປັນ YouTube ຫຼືອື່ນໆ. ຫຼັງຈາກທີ່ເຮົາສະໝັກບັນຊີ AdSense ໄປແລ້ວ ມັນກໍຈະໃຫ້ເຮົາກອບຂໍ້ມູນພາສີເນາະ ຫຼືວ່າສົ່ງຟອມພາສີ ເຕືອນແບບນີ້ເນາະ ກໍຄືມັນຈະມີແຈ້ງເຕືອນສີແດງແບບນີ້ວ່າໃຫ້ເຮົາສົ່ງເນາະ. ຫຼັງຈາກທີ່ທຸກຄົນເຂົ້າມາໃນ AdSense ກໍໃຫ້ທຸກຄົນກົດໄປທີ່ຈັດການຂໍ້ມູນພາສີບ່ອນນີ້. ຕົວນີ້ສາມາດເຮັດໄດ້ທັງໂທລະສັບ ແລ້ວກໍທັງຄອມພິວເຕີ. ໂອເຄ ຫຼັງຈາກນັ້ນໃນໜ້ານີ້ໃຫ້ທຸກຄົນເລືອກເປັນ AdSense ລາວເນາະ. ຈາກນັ້ນໃນເບື້ອງລຸ່ມມັນຈະຂຶ້ນຄຳວ່າຍັງບໍ່ມີຂໍ້ມູນທີ່ບັນທຶກໄວ້, ເຮົາກໍກົດໄປທີ່ເພີ່ມຂໍ້ມູນພາສີບ່ອນນີ້ ແລ້ວມັນກໍຈະຂຶ້ນຂໍ້ຄວາມປະມານນີ້ວ່າ ເຮົາຕ້ອງໄດ້ໃຊ້ເວລາປະມານ 10 ຫາ 20 ນາທີ ແລ້ວກະຕ້ອງໃສ່ຂໍ້ມູນໃຫ້ມັນຖືກຕ້ອງເນາະ ກໍຄືໃສ່ຂໍ້ມູນຕົວຈິງນັ້ນແຫຼະ. ຫຼັງຈາກທີ່ເຮົາອ່ານລາຍລະອຽດໜ້ອຍໜຶ່ງ ເຮົາກໍກົດໄປທີ່ເລີ່ມກອບແບບຟອມເນາະ, ເຮົາຈະເລີ່ມປະກອບຟອມເລີຍ. ຕົວນີ້ໃຫ້ທຸກຄົນເລືອກເປັນບຸກຄົນທຳມະດາ ແລ້ວກົດຖັດໄປ. ໂອເຄ ຕົວນີ້ແມ່ນໃຫ້ທຸກຄົນເລືອກເປັນໄມ່ເນາະ, ເຮົາເປັນພົນລະເມືອງຫຼືບໍ່ ຂອງສະຫະລັດຫຼືບໍ່. ໂອເຄ ປະເພດຂອງແບບຟອມໃຫ້ທຸກຄົນເລືອກເປັນ W-8 BEN ແລ້ວກົດໄປທີ່ເລີ່ມກອບແບບຟອມ. ໂອເຄ ແລະ ນີ້ກໍເປັນໜ້າຟອມເນາະ. ຂໍ້ທີ 1 ແມ່ນໂຕຊື່ບຸກຄົນທີ່ເປັນຜູ້ຮັບປະໂຫຍດ ແມ່ນໃຫ້ທຸກຄົນໃສ່ຊື່ນາມສະກຸນຕາມບັດປະຈຳຕົວ ຫຼືວ່າພາສປອດຂອງເຮົານະ, ຕົວນີ້ໃສ່ໃຫ້ມັນຖືກເນາະ. ສ່ວນຊື່ DBA ແມ່ນເຮົາຈະບໍ່ໄດ້ໃສ່. ສ່ວນປະເທດໃຫ້ທຸກຄົນເລືອກເປັນປະເທດລາວເນາະ. ຈາກນັ້ນຂໍ້ທີ 4 ທີ 5 ເຮົາກໍຈະບໍ່ໄດ້ໃສ່ເນາະ, ໂຕເປັນຖິ່ນ ແລ້ວກົດຖັດໄປ. ໂອເຄ ຫົວຂໍ້ທີ 2 ໃຫ້ທຸກຄົນເລືອກຕິກເອົາທີ່ຢູ່ອາໄສຖາວອນ, ປະເທດໃຫ້ທຸກຄົນເລືອກເປັນປະເທດລາວເນາະ. ຫຼັງຈາກນັ້ນທີ່ຢູ່ແມ່ນເມື່ອເຮົາກົດໄປມັນກໍຈະຂຶ້ນຂໍ້ມູນຂອງເຮົາເນາະ, ເພາະວ່າເຮົາໄດ້ສະໝັກ AdSense ໄປແລ້ວກ່ອນໜ້ານີ້ ມັນກໍຈະຂຶ້ນຂໍ້ມູນຂອງເຮົາຕາມນີ້ເລີຍ. ໂອເຄ ທີ່ຢູ່ຈັດສົ່ງເປັນທີ່ຢູ່ດຽວກັບຢູ່ເທິງນີ້ ເຮົາກໍກົດຖັດໄປ. ໃຫ້ທຸກຄົນຕິກບ່ອນນີ້ແລ້ວກົດຖັດໄປ. ໂອເຄ ຫຼັງຈາກນັ້ນຂໍ້ທີ 3 ແມ່ນທຸກຄົນເລືອກເປັນ ເຮົາເປັນສັນຊາດອາເມລິກາຫຼືບໍ່ ຫຍັງປະມານນີ້ ເຮົາກໍກົດເປັນໄມ່ ແລ້ວກົດຖັດໄປ. ໂອເຄ ບາດນີ້ຂໍ້ທີ 4 ກໍໃຫ້ທຸກຄົນເລືອກເປັນໄມ່ເນາະ ແລ້ວກົດຕິກບ່ອນນີ້ ແລ້ວກົດຖັດໄປ. ຈາກນັ້ນໃນຫົວຂໍ້ທີ 5 ໃຫ້ທຸກຄົນເລືອກເປັນໃຫ້ເອກະສານອີເລັກໂທນິກ ແລ້ວກໍຍອມຮັບ ແລ້ວກົດຖັດໄປ. ໃນຫົວຂໍ້ທີ 6 ແມ່ນໃຫ້ທຸກຄົນເລືອກຕິກເນາະ ແລ້ວກົດຖັດໄປ. ບາດນີ້ຂໍ້ທີ 7 ເນາະ ກໍກົດຕິກສອງບ່ອນນີ້. ຈາກນັ້ນໃຫ້ທຸກຄົນເລື່ອນລົງມາບ່ອນທີ່ໃຊ່ເນາະ, ฉัນຄືຜູ້ຮັບປະໂຫຍດທີ່ມີຊື່ໃນສ່ວນປະກອບຂໍ້ມູນ ກໍຄືເຮົາຢືນຢັນວ່າເຮົາເປັນເຈົ້າຂອງຂໍ້ມູນພວກນີ້ແທ້ໆເນາະ. ຫຼັງຈາກທີ່ເຮົາກອບຂໍ້ມູນສຳເລັດຮຽບຮ້ອຍແລ້ວກໍກົດສົ່ງ. ໂອເຄ ຕອນນີ້ສະຖານະແບບຟອມຂອງເຮົາຖືກອະນຸມັດແລ້ວເນາະ, ກໍຄືກອບໄປຫວ່າງກີ້ນີ້ມັນກໍຖືກອະນຸມັດເລີຍເນາະ, ຖ້າຫາກວ່າຂໍ້ມູນຂອງເຮົາຖືກຕ້ອງມັນກໍອະນຸມັດໄວ. ໂອເຄ ແລະ ຄລິບນີ້ກໍຈະປະມານນີ້ເນາະ, ວິທີປະກອບຟອມພາສີສຳລັບ Google AdSense ເນາະ ສຳລັບປະເທດລາວປີ 2025 ກໍຄືລ່າສຸດເລີຍ. ໂອເຄ ແລະ ໃນຄລິບໜ້າ ຖ້າຫາກວ່າມັນມີຫຍັງອັບເດດ ເຮົາກໍຈະມາເລົ່າສູ່ຟັງ ຫຼືວ່າຈະມາອະທິບາຍສູ່ຟັງເນາະ, ເພາະວ່າບາງ Google AdSense ນີ້ກໍຕ້ອງໄດ້ສົ່ງເປັນຂໍ້ມູນພາສີສິງກະໂປ ຫຍັງປະມານນັ້ນເນາະ. ຂໍຂອບໃຈທຸກຄົນທີ່ເຂົ້າມາຮັບຊົມ ແລະ ສະແດງຄວາມຄິດເຫັນ.